ຫ້ວຍ ເຈົ້າຕົບໜ້າຂ້ອຍເຮັດຫຍັງ? ອ້າວ ອີ່ວ່າໜຶ່ງນີ້. ອ້າວ ເຈົ້າຊິມາຕົບໜ້າຂ້ອຍ? ສະບາຍດີ ສະບາຍດີ ມີຄົນຢູ່ເຮືອນບໍ່? ຢູ່ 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 ມີວຽກຫຍັງນໍ? ເຈົ້າບໍ່ນໍຊື່ຕູ້? ແມ່ນແລ້ວ. ເຊັນຮັບເຄື່ອງແດ່. ຜົວເກົ່າເຈົ້າຊື່ຢອງຕໍຕະບະ? ແມ່ນ. ແມ່ນ ຜົວເກົ່າເຈົ້າເຖົ້າຢອງຕໍ ລາວຝາກເຄື່ອງມາໃຫ້ເຈົ້າ ເຊັນຮັບແດ່. ອ່ະ ເຊັນແລ້ວ. ເບິ່ງ ກວດເບິ່ງກ່ອນ. ໂອເຄຊະ. ຢູ່ໃສລະເຄື່ອງ? ເຄື່ອງບໍ່? ນີ້ເດ້ເຄື່ອງ. ອ້າວ ເຈົ້າມາຫອມແກ້ມຂ້ອຍຫຍັງ? ອ້າວ ມາຕົບກົ້ນຂ້ອຍອີກ ຊ້ຳມາຊົ່ວແທ້. ໂອ້ ຄົນອີສັງແນວນີ້. ຢ່າທັນຟ້າວຮ້າຍ ຂ້ອຍເຮັດຕາມໜ້າທີ່. ຕາມໜ້າທີ່ອີສັງ? ຜົວເກົ່າເຈົ້າຫັ້ນ ລາວຝາກຈູບມາໃຫ້ ກັບຝາກຕົບກົ້ນມາ ຂ້ອຍກໍເຮັດຕາມໜ້າທີ່ ເຈົ້າກໍເຊັນຮັບແລ້ວເດ້. ເອີ ແນວນັ້ນບໍ? ແມ່ນ. ເອີ ດີ ຂ້ອຍກໍຊິຝາກໃຫ້ລາວຄືນຄືກັນ. ຫ້ວຍ ຊິຝາກໃຫ້ລາວຄືນບໍ? ກໍດີເດ້ ຄັນຊັ້ນ ເອົາ ເອົາໄປ. ຫ້ວຍ ເຈົ້າຕົບໜ້າຂ້ອຍເຮັດຫຍັງ? ອ້າວ ອີ່ວ່າໜຶ່ງນີ້. ອ້າວ ເຈົ້າຊິມາຕົບໜ້າຂ້ອຍ? ຂ້ອຍຝາກຕົບນີ້ໄປໃຫ້ຜົວເກົ່າຂ້ອຍແດ່ ທ້າວຢອງຕອດຫັ້ນ. ຝາກຫຍັງກໍບໍ່ຝາກ ມາຝາກຕົບນີ້ບໍ? ຝາກຈູບກໍຍັງໄດ້ ຝາກຕົບບໍ່ໄດ້ຊະບໍ? ມັນກໍໄດ້ຢູ່. ເອີ ຄັນໄດ້ກໍເອົາໄປສົ່ງ. ໃສລະເງິນຄ່າສົ່ງຫັ້ນ? ພຸ້ນ ໄປເກັບປາຍທາງພຸ້ນ ມີຢູ່ແຕ່ວ່າບໍລິການເກັບປາຍທາງຫັ້ນ. ໂອ້. ຈ້ອຍ ເຈົ້າມາແຕ່ໃສ? ເຈົ້າຮູ້ບໍ່ວ່າເກີດຫຍັງຂຶ້ນກັບຂ້ອຍເໝິດຄືນ ມື້ຄືນນີ້ຫັ້ນ? ອ້າວ ເກີດອີສັງ? ໂຈນຂຶ້ນເຮືອນຕິມື້ຄືນນີ້. ອ້າວ ມັນເອົາຫຍັງໄປແດ່ຫັ້ນ? ບໍ່ໄດ້ເອົາຫຍັງດອກ. ອ້າວ ແລ້ວມັນເຮັດຈັ່ງໃດຊະ? ມັນຂົ່ມຂືນຂ້ອຍຫັ້ນຕິ ເໝິດຄືນສອດແຈ້ງ. ມັນພົບໜີຫວ່າງໜຶ່ງນີ້ ຂ້ອຍລະເຫຼືອມົກຖົກໃຈຢູ່. ໂອ້ຍ ເຈົ້າບໍ່ຕ້ອງເຫຼືອມົກຖົກໃຈດອກ. ຂ້ອຍບໍ່ໄດ້ວ່າອີສັງໃຫ້ເຈົ້າດອກ. ເຈົ້າບໍ່ໄດ້ຕັ້ງໃຈ ໂຈນມັນມາ ເຈົ້າກໍບໍ່ໄດ້ເຕັມໃຈ ເຈົ້າຖືກບັງຄັບ. ຂ້ອຍບໍ່ວ່າຫຍັງເຈົ້າດອກ. ຂ້ອຍບໍ່ໄດ້ເຫຼືອມົກຖົກໃຈໂຕນັ້ນນະ. ຂ້ອຍບໍ່ໄດ້ຢ້ານເຈົ້າວ່າຂ້ອຍຈັກດີ້ນະ. ເອົ້າ ກະຊັ້ນເຈົ້າເຫຼືອມົກຖົກໃຈອີສັງຊັ້ນ? ກະເຫຼືອມົກຖົກໃຈຫັ້ນແລ້ວ. ເຈົ້າລະປິດບັງຂ້ອຍຕະຫຼອດມາ. ຂ້ອຍປິດບັງອີສັງເຈົ້າດຽວນີ້? ຄືຈັ່ງວ່າຂ້ອຍຫຍັງ ຂ້ອຍກໍເປີດເຜີຍກັບເຈົ້າໝົດທຸກສິ່ງທຸກຢ່າງ. ເຈົ້າຫັ້ນບໍ່ເຄີຍບອກຂ້ອຍ ເວລາຜູ້ຍິງກັບຜູ້ຊາຍມີຫຍັງກັນຫັ້ນ ມັນມີຫຼາຍທ່າ ມັນບໍ່ໄດ້ມີແຕ່ທ່າດຽວ. ເຈົ້າຫັ້ນນະ ເວລາເຮັດກິດຈະກຳກັບຂ້ອຍຫັ້ນ ຍາມໃດກໍທ່າດຽວ ທ່າດຽວ. ບາດໂຈນມັນຂົ່ມຂືນຂ້ອຍມື້ຄືນນີ້ຫັ້ນ ຂ້ອຍນັບເບິ່ງຫັ້ນ ມີຮອດ 32 ທ່າພຸ້ນ. ປານນັ້ນພຸ້ນບໍ? 32 ທ່າພຸ້ນບໍ? ເອີ ຄັນຂ້ອຍບໍ່ຖືກຂົ່ມຂືນກໍເລີຍບໍ່ຮູ້ວ່າມັນມີຮອດ 32 ທ່າ. ເຈົ້າຫັ້ນນາ ບາດໃດກໍທ່າດຽວ ທ່າດຽວຢູ່. ບັກໂຈນໂຕນັ້ນກໍໂພດ ບາດຊິໜີກໍຊິຖິ້ມເບີຕິດຕໍ່ໄວ້ໃຫ້ແດ່ກໍບໍ່. ຫ້ວຍ ຄືວ່າຈັ່ງຊັ້ນ? ເອົ້າ ຄັນບໍ່ມີມັນ ຂ້ອຍກໍບໍ່ຮູ້ວ່າມັນມີຫຼາຍທ່າ. ເອົາ ກິນ ກິນ ກິນລູກ. ຟ້າວກິນ ຟ້າວໃຫຍ່. ເປັນຫຍັງຕ້ອງຟ້າວໃຫຍ່ພໍ່? ຟ້າວໃຫຍ່ ຟ້າວຮ່ຳ ຟ້າວຮຽນ ຟ້າວເປັນເຈົ້າເປັນນາຍ ຟ້າວເປັນແພດເປັນໝໍ. ແມ່ນໆ ລູກ. ໂອ້ ລູກບໍ່ຢາກເປັນດອກເຈົ້າຄົນນາຍຄົນ ເປັນແພດເປັນໝໍເປັນຕຳຫຼວດສັງຫະ. ເອົ້າ ຄັນບໍ່ຢາກເປັນແພດເປັນໝໍ ບໍ່ຢາກເປັນເຈົ້າຄົນນາຍຄົນ ໃຫຍ່ໄປລູກຢາກເປັນຫຍັງກະຊັ້ນ? ລູກຢາກເປັນຄືສາວກຸ້ງ ຄົນຂ້າງເຮືອນເຮົານີ້ແຫຼະພໍ່. ອ້າວ ດາດາ ເປັນຫຍັງຄືຢາກເປັນຄືສາວກຸ້ງ? ກໍຢາກເປັນຄືສາວກຸ້ງຫັ້ນແຫຼະ ພໍ່ຈຶ່ງມີເວລາໃຫ້. ອ້າວ ເວົ້າດີໆດູດາດາ ເປັນຫຍັງພໍ່ຈຶ່ງມີເວລາໃຫ້ສາວກຸ້ງ? ຂອງພໍ່ຫັ້ນ ເວລາລູກກັບແມ່ຊວນໄປນັ້ນໄປນີ້ ພໍ່ກໍມີແຕ່ບອກວ່າບໍ່ມີເວລາ ບໍ່ມີເວລາ. ບັດກັບສາວກຸ້ງຫັ້ນ ຊວນໄປໃສພໍ່ກໍພາໄປ. ບໍ່ແມ່ນນາ ລູກຊິມາຫາເລື່ອງຫາລາວໃສ່ພໍ່. ພໍ່ບໍ່ຕ້ອງມາເວົ້າເລື່ອງກອດເລື່ອງຫອມຄືກັນແຫຼະ. ລູກກັບແມ່ບໍ່ເຄີຍກອດບໍ່ເຄີຍຫອມ ບັດສາວກຸ້ງຫັ້ນກອດຫອມດີແທ້ໆ. ມຶງຕາຍກັບກູດຽວນີ້. ກໍແມ່ນຫັ້ນແຫຼະພໍ່ເອີຍ. ໂອ້ຍ. ດາດາ ເຊັດຜົມໃຫ້ແມ່ນະ. ໂດຍ. ແມ່ຮູ້ບໍ່ວ່າແມ່ຖ່າຍເຄື່ອງມື້ກີ້ນີ້ ແມ່ລືມອັດປະຕູ ລູກເຫັນເບິດເດ້ຫະ. ແມ່ນບໍ່ລູກ? ໂດຍ. ແມ່ຫຼົງເດ້ຫັ້ນ. ລູກຂໍຖາມແດ່ແມ່. ຖາມຫຍັງລູກ? ຢູ່ບ່ອນອີ່ໝູແມ່ ມັນມີອັນດຳໆເປັນຈຸກຢູ່ ມັນແມ່ນຫຍັງແມ່? ໂອ້ຍນໍ ອັນນັ້ນມັນເປັນຟອງນ້ຳເອົາໄວ້ຜັດຖ້ວຍຜັດໝໍ້ລູກ. ອ້າວແມ່ ປົກກະຕິແນວຜັດໝໍ້ມັນບໍ່ມີແນວສີດຳເດ້. ເອີ ອັນໂຕນີ້ເຂົາຜະລິດມາພິເສດ ມີແຕ່ແມ່ມີຜູ້ດຽວ. ຫູ ແມ່ນີ້ສຸດຍອດເນາະ. ເອີ ຢູ່ແລ້ວ. ໂອ້ ມື້ນີ້ແທ້ຂົນອອກໝົດ ສະບາຍຕົນສະບາຍໂຕເວີຍ. ແມ່ ແມ່ ໜູມີເລື່ອງຊິຖາມ. ຊິຖາມຫຍັງລູກ? ມື້ເຊົ້າແມ່ອາບນ້ຳ ແມ່ລືມອັດປະຕູຫ້ອງນ້ຳເດ້ຫະ. ແມ່ນບໍ່ລູກ? ແມ່ນຫັ້ນແຫຼະ ລູກເຫັນເບິດເລີຍ. ແຕ່ວ່າຄືບໍ່ເຫັນຟອຍຜັດໝໍ້ດຳໆຢູ່ອີ່ໝູແມ່ແລ້ວ? ໂອ້ ມັນເສຍແລ້ວເດ້ລູກ ແມ່ເຮັດເສຍແລ້ວ. ລູກວ່າແລ້ວມັນຕ້ອງເສຍ. ເອົ້າ ລູກຄືຮູ້? ລູກຮູ້ວ່າຜູ້ເອົາໄປ. ໂອ້ຍ ລູກຢ່າຊິເວົ້າເປັນຕາຫົວຫຼາຍ ແມ່ນໃຜຊິເອົາໄປ? ກະສາວກຸ້ງຂ້າງເຮືອນເຮົານີ້ແຫຼະເອົາໄປ. ເອົ້າ ຄືວ່າຈັ່ງຊັ້ນ? ມື້ວານຕອນແມ່ບໍ່ຢູ່ເຮືອນ ສາວກຸ້ງມາຫາພໍ່ຢູ່ເຮືອນ ແລະລູກເຫັນສາວກຸ້ງຫັ້ນເອົາຟອຍພັດໝໍ້ສີດຳໆເຊັດປາກພໍ່ຢູ່. ລູກເບິ່ງຄັກແຫຼະ ຂອງແມ່ແນ່ນອນ ໂຕສາວກຸ້ງເຊັດປາກພໍ່. ໂອ້ ພໍ່ມຶງຢູ່ໃສດຽວນີ້ຫັ້ນ? ກໍຢູ່ໃນເຮືອນຫັ້ນ. ເອີ ມຶງຕາຍບັດນີ້ຫັ້ນ. ສົງໄສແມ່ຊິໄປທວງເອົາຟອຍພັດໝໍ້ຄັກໆ ເບິ່ງຊົງນີ້ ສາວກຸ້ງເຂົາລັກຫຍັງບໍ່ລັກ ລັກຟອຍພັດໝໍ້. ໂອ້ ແມ່ເກັ່ງເນາະ ແຕ່ເຊົ້າມານີ້ແມ່ໄດ້ຈັກວຽກແລ້ວ? ໄດ້ຫຼາຍວຽກເດ້ລູກ ແຕ່ເຊົ້າມານີ້ແມ່ໜຶ້ງເຂົ້າ ລ້າງຖ້ວຍ ປັດເຮືອນ ຖູເຮືອນ ໄດ້ຫ້າຫົກວຽກແລ້ວເດ້ລູກ. ປ້າ ແມ່ດຸໝັ່ນອີ່ຫຼີ ພໍ່ຄືບໍ່ມາຊ່ວຍແມ່? ໂອ້ຍ ພໍ່ເຈົ້າຊິເຮັດອີ່ສັງເດ້ ພໍ່ເຈົ້າຫັ້ນຂີ້ຄ້ານ. ວ່າແຕ່ແມ່ເຮັດວຽກຜູ້ດຽວແນວນີ້ ແມ່ບໍ່ເມື່ອຍບໍ? ເມື່ອຍກໍອົດເອົາຫັ້ນແລ້ວລູກເອີຍ ແນວບໍ່ມີໃຜຊ່ອຍ. ລູກກໍຍັງນ້ອຍຢູ່ ຊ່ອຍແມ່ບໍ່ໄດ້ດອກ. ພໍ່ນີ້ກໍຕັ້ງໂພດເນາະ ບໍ່ຊ່ວຍແມ່ເລີຍ ພໍ່ນີ້ຈັກເປັນຄົນຈັ່ງໃດ? ກໍແມ່ນຫັ້ນຕິ ພໍ່ເຈົ້າຫັ້ນຕັ້ງຂີ້ຄ້ານ. ລູກກໍວ່າແນວຫັ້ນແຫຼະ ໄປ ລູກຊິພາໄປຈັດການພໍ່. ໂອ້ ຈັ່ງແມ່ນສະບາຍເນາະ ນັ່ງເສີຍຢູ່ສ່ຳພະຍາ ວຽກບໍ່ເຮັດງານບໍ່ສ້າງ ນັ່ງແກະຂີ້ເລັບເສີຍຢູ່. ເອົ້າ ຢູ່ຊື່ໆກໍມາເວົ້າໃຫ້ພໍ່. ກໍເວົ້າຫັ້ນແຫຼະ ຂອງພໍ່ບໍ່ຈັກຄວາມ ເຫັນຢູ່ແຕ່ວ່າແມ່ເຮັດວຽກຢູ່. ກໍເຫັນຢູ່. ເຫັນຢູ່ຄືບໍ່ໄປຊ່ອຍ? ໂອ້ຍ ຊິໃຫ້ພໍ່ຊ່ອຍຈັ່ງໃດ ບໍ່ຊ່ອຍບໍ່ໄດ້ດອກລູກ ພໍ່ຂີ້ຄ້ານ. ໂອ້ ແລ້ວເອົາຄວາມຂີ້ຄ້ານເປັນໃຫຍ່. ແມ່ນ ເຈົ້າຫັ້ນບໍ່ຈັກຄວາມ ຟັງຄວາມລູກເດີ ລູກນີ້ນ້ອຍມັນຍັງຈັກຄວາມ. ແລະລູກຊິໃຫ້ພໍ່ເຮັດແນວໃດ? ບອກມາໂລດ ພໍ່ຊິຟັງຄວາມລູກ. ລູກຊິໃຫ້ພໍ່ໄປເຮັດຊ່ອຍແມ່ບໍ? ກໍບໍ່ໄດ້ໃຫ້ໄປເຮັດຊ່ອຍແມ່ ຂອງລູກຮູ້ຢູ່ວ່າພໍ່ຂີ້ຄ້ານ. ແລະລູກຊິໃຫ້ພໍ່ເຮັດຈັ່ງໃດຊັ້ນ? ພໍ່ກໍຫາວິທີແບ່ງເບົາຊ່ອຍແມ່ຕິ. ແມ່ນຄວາມລູກຫັ້ນແຫຼະ ເຈົ້າກໍຫາວິທີແບ່ງເບົາຊ່ອຍຂ້ອຍແດ່ ຊິເຮັດແນວໃດກໍເຮັດຕິ. ແບ່ງເບົາແນວໃດລູກ? ມັນຊິຍາກອີ່ສັງ ຄັນຢາກຊ່ອຍແມ່ຫັ້ນ ພໍ່ກໍເອົາເມຍເພີ່ມອີກຈັກ 10 ຄົນຕິ. ເອົາຈັ່ງຊັ້ນບໍລູກ? ເອີ ຜູ້ທີໜຶ່ງພໍ່ກໍໄວ້ຊັກເຄື່ອງ ຜູ້ທີສອງພໍ່ກໍໄວ້ລ້າງຖ້ວຍ ຜູ້ທີສາມພໍ່ກໍໄວ້ໜຶ້ງເຂົ້າ ຜູ້ທີສີ່ ຜູ້ທີຫ້າພໍ່ກໍຈັດໄປ. ພໍ່ກໍເຫັນດີຢູ່ລູກ ແຕ່ແມ່ເຈົ້ານີ້ຊິວ່າຈັ່ງໃດ? ແມ່ກໍບໍ່ຂັດຂ້ອງດອກ ໂຕນີ້ມັນເປັນຜົນປະໂຫຍດຂອງແມ່ ແມ່ຊິຂັດຂ້ອງອີ່ສັງເນາະແມ່ເນາະ. ແຕ່ວ່າແມ່ວ່າບໍ່ເປັນຫຍັງດອກລູກ ແມ່ກໍມັກເຮັດວຽກຢູ່ ຕື່ນມາໄດ້ເຮັດນັ້ນເຮັດນີ້ ກໍຕ່າງໄດ້ອອກກຳລັງກາຍເລີຍລູກ ບໍ່ຈຳເປັນຕ້ອງໃຫ້ໃຜມາຊ່ອຍດອກ ແມ່ເຮັດຜູ້ດຽວກໍໄດ້ວຽກຫັ້ນ. ແຕ່ວ່າຂ້ອຍວ່າເຮັດແບບລູກເວົ້ານີ້ກໍດີໄດ໋ ໂອເຄໄດ໋ເຮີ້ຍ. ເຈົ້າບໍ່ຕ້ອງມາເວົ້າ ຂ້ອຍບໍ່ຢາກໃຫ້ໃຜມາເຮັດຊ່ອຍຂ້ອຍນະ ວຽກຫັ້ນ ຂ້ອຍເຮັດຜູ້ດຽວ. ສະຫຼຸບແລ້ວແມ່ຢາກເຮັດວຽກຜູ້ດຽວບໍ່ນີ້ ປານນັ້ນມາໂທດພໍ່ວ່າພໍ່ຂີ້ຄ້ານ ອຸ້ຍ. ສະບາຍດີພໍ່ບ້ານຈ້ອຍ. ສະບາຍດີພໍ່ບ້ານຈ້ອຍ. ສະບາຍດີ ສະບາຍດີ. ເປັນຈັ່ງໃດ ຄືວ່າຜິດຖຽງກັນ ຊິຕີຊິຂ້າກັນ ມັນເປັນຈັ່ງໃດ? ໂອ້ຍ ພໍ່ບ້ານເອີຍ ກະເພິ່ນນີ້ແຫຼະຊິຂ້າຊິແກງຂ້ອຍ. ໂອ້ຍ ສາວນີ້ເວົ້າເປັນບ້າຫຼາຍ ໃຜຊິຕີຊິຂ້າເຈົ້າ? ເຈົ້າຢ່າສູ່ມາປະຕິເສດ ກະແນວເຈົ້າຊິຂ້າຂ້ອຍອີ່ຫຼີ. ຢຸດ ຢຸດກ່ອນ ຢຸດກ່ອນ ຢ່າທັນຟ້າວຖຽງກັນ ພວກເຈົ້າສອງຄົນຫັ້ນ. ສາວກຸ້ງເລົ່າມາເບິ່ງ ເຂົາຊິຂ້າເຈົ້າແນວໃດ? ກະໄອ້ເປັງຫັ້ນແຫຼະ ຢູ່ຊື່ໆກະຊິແທງຂ້ອຍ. ເວົ້າເປັນບ້າຫຼາຍ. ແມ່ນບໍ່ໄອ້ເປັງ? ສາວກຸ້ງວ່າເຈົ້າຊິແທງລາວ. ກະຍອມຮັບວ່າຂ້ອຍຊິແທງເພິ່ນ. ນັ້ນ ເຫັນບໍ່ ຍອມຮັບແລ້ວ. ແຕ່ຂ້ອຍບໍ່ໄດ້ຊິຂ້າເຈົ້າ ຂ້ອຍຊິແທງເຈົ້າຊື່ໆ. ມັນບໍ່ມີດອກແທງຊື່ໆ ຄັນແທງມັນກະຕາຍລະຄົນ. ມັນກະແມ່ນຄວາມລາວຫັ້ນແຫຼ້ວ ຄັນແທງມັນກະຕາຍແນ່ຄົນ ບໍ່ມີດອກວ່າຊິແທງຊື່ໆ. ເປັນຫຍັງເຈົ້າຈັ່ງຊິແທງລາວດຽວນີ້? ກະພໍ່ບ້ານຈ້ອຍຫັ້ນແຫຼ້ວບອກໃຫ້ຂ້ອຍແທງລາວ. ຂ້ອຍບອກເຈົ້າຕອນໃດດຽວນີ້? ກະຫວ່າງ EP ແລ້ວຫັ້ນເດ ເຈົ້າບອກວ່າໃຫ້ຂ້ອຍແທງເມຍຂ້ອຍເພື່ອສ້າງຄວາມບັນເທີງ. ຫ້ວຍ ແທ້ໆ ພໍ່ບ້ານຈ້ອຍເດບໍເປັນຫົວໂປ້ໂຕການ? ເອົ້າ ທີ່ຂ້ອຍວ່າໃຫ້ເຈົ້າແທງ ບໍ່ແມ່ນຂ້ອຍໃຫ້ເຈົ້າຂ້າເມຍໃດ໋. ແນວໃດຊັ້ນ? ຂ້ອຍໃຫ້ເຈົ້າແທງເພື່ອສ້າງຄວາມບັນເທີງເລີງໃຈໃຫ້ລາວຊື່ໆໃດ໋ ບໍ່ແມ່ນວ່າຊິໃຫ້ເຈົ້າແທງເພື່ອຂ້າລາວໃດ໋. ຂ້ອຍກະຊິແທງເພື່ອສ້າງຄວາມບັນເທີງໃຫ້ເພິ່ນຊື່ໆ ບໍ່ແມ່ນຊິຂ້າເພິ່ນ. ແມ່ນຫຍັງລະ ຊິແທງສ້າງຄວາມບັນເທີງ? ໂອ້ຍ ການແທງເພື່ອສ້າງຄວາມບັນເທີງ ມັນກະແບບອາຈານນ້ອງແນັດເຊື່ອມເພດຫັ້ນແຫຼ້ວ. ແມ່ນຫຍັງນໍ ນ້ອງແນັດເຊື່ອມເພດ? ເຄີຍໄດ້ຍິນແຕ່ອາຈານນ້ອງໄນເຊື່ອມຈິດ. ເອີ ອາຈານນ້ອງໄນຫັ້ນເຊື່ອມຈິດ ແຕ່ວ່າອາຈານນ້ອງແນັດນີ້ເຊື່ອມເພດ. ໂອ້ ເຂົ້າໃຈແລ້ວບໍ່ບັດນີ້ຫັ້ນ? ແນວເຈົ້າລະບໍ່ເວົ້າແຈ້ງໆ ມີແຕ່ວ່າຊິແທງ ຊິແທງ ຂ້ອຍກະຢ້ານແຫຼະເນາະ. ເຈົ້າເຫັນຂ້ອຍຖືອາວຸດຊ້ຳບໍ່? ຄິດໄປທົ່ວທີບທົ່ວແດນເຈົ້າຫັ້ນ. ຈັກແຫຼະ ແນວວ່າແທງ ແທງ ແທງ ຂ້ອຍກະຢ້ານແຫຼະເນາະ. ເຂົ້າໃຈແລ້ວບໍ່ບັດນີ້? ເຂົ້າໃຈແລ້ວພໍ່ບ້ານເອີຍບັດນີ້. ວ່າແຕ່ພວກເຈົ້າຫັ້ນ ເອົາກັນແລ້ວ ຮູ້ວິທີແທງກັນແລ້ວ ຮູ້ວິທີຟັນກັນແລ້ວ ຊິເອົາລູກເອົາເຕົ້າເລີຍບໍ່ບັດນີ້ຫັ້ນ? ໂອ້ຍ ກະຍັງບໍ່ທັນເອົາງ່າຍດອກພໍ່ບ້ານເອີຍ. ໃຫ້ຮັ່ງມີດີໄດ້ກ່ອນ ຈັກໜ້ອຍຈຶ່ງເອົາ. ແມ່ນໆ ບໍ່ທັນໄດ້ພ້ອມຊິເອົາລູກດອກ ພໍ່ບ້ານເອີຍ. ຄັນວ່າບໍ່ທັນພ້ອມຊິເອົາລູກເອົາເຕົ້າ ໃນເວລາທີ່ພວກເຈົ້າແທງກັນຫັ້ນ ພວກເຈົ້າຕ້ອງປ້ອງກັນໃດ໋ ໃສ່ຖົງຢາງໃດ໋ ເວລາພວກເຈົ້າຊິແທງກັນຫັ້ນ. ຖົງອີ່ສັງພໍ່ບ້ານ? ແມ່ນພໍ່ບ້ານ ຖົງອີ່ຫຍັງ? ໂອ້ຍ ພວກເຈົ້າສອງຜົວເມຍກໍຈັ່ງແມ່ນຊາດບໍ່ຈັກອີ່ສັງພໍດີເນາະ ກະຖົງຢາງອະນາໄມຫັ້ນແຫຼ້ວ. ຍິນບໍ່ ຖົງຢາງອະນາໄມ ເອົາມາໃສ່ຍາມພວກເຈົ້າຊິແທງກັນ. ຖົງຢາງອະນາໄມບໍ? ແມ່ນ. ແລະຊິເອົາມາໃສ່ໃສ? ກະສຸບໃສ່ຫົວອັນນັ້ນເຈົ້າ ເວລາພວກເຈົ້າຊິສ້າງຄວາມບັນເທີງໃຫ້ກັນຫັ້ນແຫຼ້ວ. ໂອ້ ສຸບໃສ່ຫົວໂລດເນາະ. ເຂົ້າໃຈເບິດລະຕິ? ເຂົ້າໃຈແລ້ວ ເຂົ້າໃຈແລ້ວ ເຂົ້າໃຈແລ້ວ. ຄັນເຂົ້າໃຈກໍຊິກັບກ່ອນໄດ໋ບັດນີ້ເດີ. ກັບກ່ອນເດີສະກຸງເດີ ກັບກ່ອນເດີແອເປັງ. ໂອເຄ ໂອເຄ ຂອບໃຈຫຼາຍໆເດີພໍ່ບ້ານຈ່ອຍ. ເຮີ້ຍ ໃຫ້ແທງແດ່ຕິ. ຊິແທງອີ່ຫຼີບໍ່ນີ້? ຊິແທງອີ່ຫຼີຫັ້ນແຫຼະນີ້. ແຕ່ພໍ່ບ້ານຈ່ອຍວ່າໃຫ້ໃສ່ຖົງຢາງ ເຈົ້າຊື້ມາແລ້ວບໍ? ເລື່ອງນັ້ນເຈົ້າບໍ່ຕ້ອງເປັນຫ່ວງ. ນີ້ ຂ້ອຍຊື້ມາແລ້ວຖົງຢາງ ຂ້ອຍຊື້ມາຮອດສອງຕັບບັກໃຫຍ່. ໂຫ ສ່ຳຊິບັນເທີງເນາະ. ແມ່ນ ສ່ຳຊິບັນເທີງເຮີ້ຍ. ແຕ່ວ່າພໍ່ບ້ານຈ່ອຍໃຫ້ໃສ່ຖົງຢາງອະນາໄມ ເຈົ້າອະນາໄມແລ້ວບໍ? ເລື່ອງອະນາໄມເຈົ້າບໍ່ຕ້ອງຫ່ວງ ຂ້ອຍລວກນ້ຳຮ້ອນພໍແຫ້ງ. ຄັນເຈົ້າຍັງບໍ່ໝັ້ນໃຈນີ້ ສີດສະເປຂ້າເຊື້ອອີກນີ້ເຮີ້ຍ. ນີ້ໆ ມັນຊິຍັງບໍ່ພະຍາດພະເຍົາຫັ້ນນີ້? ໂອ້ ດີແລ້ວເຮີ້ຍ. ວ່າແຕ່ເຈົ້າຫັ້ນພ້ອມແລ້ວບໍ່? ພ້ອມແລ້ວເຮີ້ຍ. ວ່າແຕ່ພໍ່ບ້ານຈ່ອຍນີ້ ຄືຈັ່ງລາວວ່າໃຫ້ສຸບໃສ່ຫົວອີ່ສັງນີ້ແຫຼະ. ຫົວອີ່ສັງເຮີ້ຍ? ກະຊິຫົວເຈົ້າກັບຫົວຂ້ອຍນີ້ຕິ. ອ້າວ ບໍ່ແມ່ນສຸບໃສ່ຫົວເຈົ້າບໍ? ສຸບໃສ່ຫົວຂ້ອຍນຳບໍ? ຈັ່ງວ່າເດີ. ເອົ້າ ເຈົ້າກະສຸບ ຂ້ອຍກະສຸບ ເພື່ອຄວາມປອດໄພ. ກ່ອນຈະມີເພດສຳພັນ ຕ້ອງສວມຖົງຢາງອະນາໄມທຸກຄັ້ງ ປ້ອງກັນບໍ່ໃຫ້ມີລູກ ແລະກະປ້ອງກັນການຕິດຕໍ່ພະຍາດທາງເພດສຳພັນ. ເອົາ ຈວດບາດນີ້.